ໂຮງຮຽນປະຖົມສົມບູນບ້ານແກ້ງກຸມ ເມືອງໂຂງ ແຂວງຈຳປາສັກ ເຊິ່ງເປັນໂຮງຮຽນໜຶ່ງທີ່ອົງການອາຫານໂລກ WFP ໃຫ້ການຊ່ວຍເຫຼືອ ແລະ ຈັດຕັ້ງປະຕິບັດໂຄງການອາຫານທ່ຽງໃຫ້ນັກຮຽນ ໄດ້ເຮັດໃຫ້ການຮຽນດີຂຶ້ນ, ນັກຮຽນບໍ່ປະລະການຮຽນ ແລະ ຍັງຊ່ວຍຫຼຸດຜ່ອນຄ່າໃຊ້ຈ່າຍຂອງຜູ້ປົກຄອງຕື່ມອີກ. ໂຮງຮຽນປະຖົມສົມບູນບ້ານແກ້ງກຸມ ເມືອງໂຂງ ແຂວງຈຳປາສັກ ເປັນໂຮງຮຽນໜຶ່ງທີ່ອົງການອາຫານໂລກ WFP ໃຫ້ການຊ່ວຍເຫຼືອຈັດຕັ້ງປະຕິບັດໂຄງການອາຫານທ່ຽງໃຫ້ນັກຮຽນ ເລີ່ມແຕ່ປີ 2021 ຈົນຮອດປີ 2030 ເຊິ່ງຊ່ວຍໃຫ້ນັກຮຽນຂອງໂຮງຮຽນປະຖົມສົມບູນບ້ານແກ້ງກຸມດີຂຶ້ນຫຼາຍ, ບໍ່ປະລະການຮຽນ ແລະ ຍັງຊ່ວຍຫຼຸດຜ່ອນອາຫານຂອງຜູ້ປົກຄອງ, ທີ່ສຳຄັນຍັງໄດ້ຮັບສານອາຫານໂພຊະນາການທີ່ພຽງພໍ ແລະ ມີປະໂຫຍດດີຕໍ່ສຸຂະພາບ. ທ່ານນາງ ສຸກສະໝອນ ອ້ວນພົງຈະເລີນ ຮອງຜູ້ອຳນວຍການໂຮງຮຽນປະຖົມບ້ານແກ້ງກຸມ ໄດ້ໃຫ້ສຳພາດຕໍ່ສື່ມວນຊົນວ່າ ໃນໄລຍະຜ່ານມາ ອົງການອາຫານໂລກໄດ້ເຂົ້າມາຊ່ວຍເຫຼືອສຳລັບອາຫານທ່ຽງໃຫ້ໂຮງຮຽນປະຖົມບ້ານແກ້ງກຸມ ເລີ່ມແຕ່ປີ 2021 ຈົນມາຮອດປັດຈຸບັນ. ຜ່ານມາປະຊາຊົນຍັງບໍ່ທັນເຂົ້າໃຈກ່ຽວກັບການປຸງແຕ່ງອາຫານ, ແຕ່ວ່າໃນປັດຈຸບັນນີ້ເຫັນວ່າມີຄວາມເຂົ້າໃຈຫຼາຍຂຶ້ນ ແລະ ເຂົ້າໃຈກ່ຽວກັບໂຄງການອາຫານທ່ຽງຫຼາຍຂຶ້ນ. ໃນນັ້ນຈາກຜ່ານມາມີນັກຮຽນປະລະການຮຽນ, ປັດຈຸບັນນັກຮຽນກໍມີຄວາມສົນໃຈມາໂຮງຮຽນຫຼາຍຂຶ້ນ ແລະ ເປັນປົກກະຕິບໍ່ຂາດການຮຽນ. ທັງນີ້ກໍຍ້ອນໄດ້ຮັບການສະໜັບສະໜູນຈາກອົງການ WFP ໃນໂຄງການອາຫານທ່ຽງ ເຊິ່ງປະກອບມີ ເຂົ້າທີ່ເສີມວິຕາມິນ, ປາກະປ໋ອງ, ນ້ຳມັນພືດ ແລະ ອາຫານຈຳນວນໜຶ່ງ ແມ່ນໄດ້ຈາກການປະກອບສ່ວນຂອງປະຊາຊົນພາຍໃນບ້ານ. ປັດຈຸບັນໂຮງຮຽນປະຖົມສົມບູນບ້ານແກ້ງກຸມ ມີນັກຮຽນທັງໝົດ 90 ກວ່າຄົນ, ຍິງ 50 ກວ່າຄົນ. ສຳລັບໂຮງຮຽນເຮົາກໍແມ່ນໄດ້ຮັບໂຄງການອາຫານທ່ຽງມານີ້ ກໍແມ່ນແຕ່ປີ 2021 ຈົນຮອດປັດຈຸບັນເນາະ ແລະກະນັກຮຽນເຮົາມີຢູ່ປັດຈຸບັນນີ້ກໍແມ່ນ 96 ຄົນ ສຳລັບນັກຮຽນຕົ້ນປີ ແລະກະນັກຮຽນທີ່ວ່າມີໃນຊັ້ນຮຽນ ປ.1 ຮອດ ປ.5 ເນາະ ແຕ່ວ່າສຳລັບນັກຮຽນກິນອາຫານຈະມີຢູ່ 100 ປາຍເນາະ. ເຈົ້າ ຜ່ານມາເນາະກະມີການປະລະນັກຮຽນກະຄ່ອນຂ້າງວ່າຫຼາຍເນາະ. ສະນັ້ນຈຸດປະສົງຂອງເພິ່ນໄດ້ຮັບໂຄງການອາຫານທ່ຽງມານີ້ ເພື່ອໃຫ້ນັກຮຽນໄດ້ກິນອາຫານ ແລະກະຫຼຸດພົ້ນຈາກການປະລະຂອງນັກຮຽນເນາະ. ກະສຳລັບທີ່ວ່າເຮົາໄດ້ຮັບໂຄງການອາຫານທ່ຽງມານີ້ ນັກຮຽນເຮົາກະຮູ້ສຶກວ່າມາໂຮງຮຽນປົກກະຕິເນາະ ເພາະວ່າເຂົາໄດ້ກິນອາຫານເນາະ ແລະເຂົາກະບໍ່ໄດ້ກັບເມືອເຮືອນເມືອຊານອີກເນາະ ເຂົາກະໄດ້ກິນອາຫານທີ່ວ່າຫຼາກຫຼາຍແດ່ເນາະ. ເຈົ້າ ກະສົ່ງຜົນດີ ເພາະວ່າເວລານັກຮຽນມາຍາມເຊົ້າເນາະ ຜ່ານມາທີ່ໂດຍທີ່ເຮົາບໍ່ທັນມີອາຫານເນາະ ເຂົາຈະກັບເມືອ ແລະບາງຕອນແລງເຂົາກໍຈະບໍ່ມາໂຮງຮຽນເນາະ. ແຕ່ວ່າປັດຈຸບັນນີ້ກໍແມ່ນວ່າເຂົາໄດ້ກິນອາຫານ ແລະເຂົາກໍຈະຢູ່ໂຮງຮຽນ ແລະເຂົາກໍຈະໄດ້ຮຽນປົກກະຕິເນາະ. ອັນນີ້ແມ່ນຈຸດດີ. ສຳລັບການຮ່ວມມືຂອງພໍ່ແມ່ປະຊາຊົນຜ່ານມາກະປີທຳອິດເນາະ ກະມີຄວາມຫຍຸ້ງຍາກຫຼາຍເຕີບ ແຕ່ວ່າຮອດປັດຈຸບັນນີ້ ນາຍບ້ານເພິ່ນກະໄດ້ລະດົມ ແລະເຮົາກະໄດ້ໄປຝຶກມາ ແລະກະມາໄດ້ຖອດຖອນບົດຮຽນ ແລະມາເຜີຍແຜ່ເພິ່ນຮັບຮູ້ເນາະ ເພິ່ນກະເຂົ້າໃຈຫຼາຍຂຶ້ນ ແລະເພິ່ນກະມີຄວາມສົນໃຈ ແລະມີການຮ່ວມມືຫຼາຍເນາະ. ຈົນຮອດປັດຈຸບັນນີ້ກະແມ່ນວ່າມາແຕ່ງກິນກະເກືອບວ່າທຸກໆອາທິດ ແລະກະທຸກໆວັນເນາະ. ບາງມື້ກະອາທິດຕໍ່ໜຶ່ງສາມວັນ ແລະກະບາງມື້ ບາງອາທິດກະແຕ່ລະຈຸຫັ້ນ ຄັນເພິ່ນບໍ່ຄາວຽກ ເພິ່ນຈະແຕ່ງຮອດມື້ຫ້າວັນເລີຍເນາະ ສຳລັບການປຸງແຕ່ງ. ເຈົ້າເນາະ ສຳລັບວ່າການສະໜອງວັດຖຸດິບ ສະເພາະກະແມ່ນແມ່ຄົວເນາະ ເພາະວ່າເພິ່ນຈະແຕ່ງເປັນຈຸ ຈຸນັ້ນຈະໄດ້ຊ່ວຍເຫຼືອກັນ ໂດຍທີ່ວ່າເກັບເງິນເນາະ ໄປຊື້ວັດຖຸຢູ່ຕະຫຼາດມາອອກ ແລ້ວກໍມາເຮັດສູ່ນັກຮຽນກິນເນາະ ແບບນັ້ນ ເພິ່ນຈະບໍ່ໄດ້ເອົາເງິນມາໃຫ້ນາຍຄູເຮົາ. ພ້ອມນີ້ ທ່ານນາງ ສຸກສະໝອນ ອ້ວນພົງຈະເລີນ ໃຫ້ຮູ້ຕື່ມອີກວ່າ ນັບແຕ່ມີໂຄງການອາຫານທ່ຽງເຂົ້າມາຈັດຕັ້ງປະຕິບັດຢູ່ໂຮງຮຽນແຫ່ງນີ້ ເຫັນໄດ້ວ່ານັກຮຽນໄດ້ຮັບສານອາຫານຕາມສັດສ່ວນຂອງໂພຊະນາການ. ນອກນັ້ນຍັງເປັນການແບ່ງເບົາຄາບເຂົ້າ ຫຼື ອາຫານທ່ຽງຂອງຜູ້ປົກຄອງ, ເຮັດໃຫ້ເດັກນ້ອຍນັກຮຽນບໍ່ຈຳເປັນໄດ້ກັບບ້ານໃນຕອນທ່ຽງ.